ເອົາ ພີ່ນ້ອງ ສະບາຍດີເດີພີ່ນ້ອງເດີ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ສະບາຍດີຍາມບັນຍາກາດຊ່ວງແລງໆເດີພີ່ນ້ອງເດີ ທັກທາຍສະບາຍດີກັນຢູ່ທາງເຂົ້າບ້ານ ຫຼືວ່າທາງເຂົ້າເຮືອນນ້ອງຄົນໜຶ່ງເນາະ ສອງພີ່ນ້ອງເຮົາຫັ້ນແຫຼະ ນ້ອງອອນ ນ້ອງຊອນ ຫຼືວ່າບ່າວລີມັກຕັ້ງຊື່ເພິ່ນວ່າສອງພີ່ນ້ອງຄ່າຍກອຍເນາະ. ບ່າວລີກຳລັງກັບມາແຕ່ມຸກດາຫານ ພາຕູ້ແມ່ໄປຟອກໄຕ ກັບໄປສົ່ງຕູ້ແມ່ ແລ້ວກໍກັບມາຫານ້ອງເພິ່ນກ່ອນ ພໍດີມີ FC ທາງຝັ່ງໄທຝາກເງິນມາໃຫ້ນ້ອງເພິ່ນ 500 ບາດ ພີ່ນ້ອງເອີຍເນາະ ບອກວ່າເອົາເງິນມາໃຫ້ນ້ອງເພິ່ນແດ່ ພໍໄດ້ຊື້ເຂົ້າຕົ້ມຂະໜົມກິນວ່າຊັ້ນເນາະ ພີ່ນ້ອງເນາະ. ມື້ວານນີ້ກໍບ່າວລີມາເອົາເຂົ້າເອົານ້ຳ ເອົາເງິນແດ່ມາມອບໃຫ້ຈຳນວນໜຶ່ງ ເປັນຜູ້ໃຫຍ່ໃຈດີຕ່າງຫາກ ກໍຫຼາຍທ່ານ ສາມສີ່ທ່ານ ມື້ວານນີ້ກະ ແລ້ວກະມື້ນີ້ອີກມີ FC ທາງແຟນເພຈ ເພິ່ນເຫັນທາງແຟນເພຈ ແລ້ວກະເພິ່ນຝາກມາໃຫ້ຕື່ມເນາະ ພີ່ນ້ອງເນາະ. ກະເປັນທີ່ຕ້ອງຕາຕ້ອງໃຈຂອງໃຜຫຼາຍໆຄົນ ເປັນເຄສໃໝ່ປ້າຍແດງນະຕອນນີ້ທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈກັນເນາະ ພີ່ນ້ອງເນາະ ຫຼາຍພໍສົມຄວນນະ ພີ່ນ້ອງເນາະ ທີ່ FC ໃຫ້ຄວາມສົນໃຈ ແລ້ວກະສົງສານຫຼາຍແຮງ ບໍ່ວ່າຊິເປັນທາງແຟນເພຈ ທາງຢູທູບຫຼາຍ ທາງນ້ອງສອງອ້າຍນ້ອງເພິ່ນນີ້ ເພາະວ່າເພິ່ນເອງຫັ້ນຢູ່ໃກ້ໆນີ້ແຫຼະ ທາງໜ້ານີ້ ເພິ່ນຢູ່ທີ່ດິນຄົນອື່ນ ແລ້ວກະບໍ່ມີທີ່ພັກອາໄສ ແຕ່ແທບຈະວ່າລຳບາກຂາດແຄນທຸກຢ່າງເລີຍນະ. ກຳລັງວ່າພາກັນລະດົມທຶນ ຖ້າວ່າໄດ້ລະຊິຫາຊື້ທີ່ດິນໃຫ້ເພິ່ນຈັກແປງ ພໍໄດ້ລົມເຮືອນລາວ ພໍໃຫ້ລາວປຸກກະຕູບຢູ່. ກະຕູບມັນນ້ອຍກໍຈິງ ແຕ່ວ່າມັນຢູ່ທີ່ດິນຕົວເອງ ມັນກໍອຸ່ນໃຈຫັ້ນນະ. ແຕ່ວ່ານີ້ເພິ່ນຢູ່ທີ່ດິນຄົນອື່ນ ທີ່ດິນກໍນ້ອຍ ກະຕູບຫຍັງກໍຢູ່ລຳບາກ ແລ້ວບັດມາຢູ່ທີ່ດິນຄົນອື່ນອີກ ຈັກເພິ່ນຊິໃຫ້ຍ້າຍມື້ໃດຫັ້ນນະ. ກໍເຂົ້າໃຈລາວຢູ່ ຕົວນີ້ກໍໄດ້ ພີ່ນ້ອງເອີຍເນາະ. ໄປແລ້ວຈັ່ງວ່າກັນ. ບ່າວລີກໍເດີນທາງຄົນດຽວມື້ນີ້ກະ ເພາະວ່າທີມງານກະໄປຫຼາຍທາງ ລູກຊາຍບີກະຂຶ້ນໄປວຽກ ຄືວ່າໄປຫານ້ອງສາຍຟ້າບໍ? ໄປ ເຂົ້າໄປຫາເພິ່ນນຳກັນ ພີ່ນ້ອງເອີຍ. ໂດຍ ສະບາຍດີລະ ມາຮອດແລ້ວ ພີ່ນ້ອງເອີຍເນາະ. ສະບາຍດີ ຢູ່ກັນຈັກຄົນ? ສາມຄົນ. ຍຸງຄົບບໍ່? ໂອ້ ແນວມັນແຫຼະ ຢູ່ໝ່ອງມັນເຮັດຈັ່ງໃດເນາະ. ເອີຍ ພີ່ນ້ອງເອີຍ ພໍ່ໄປໃສຊັ້ນນະ? ໄປແລ້ວ ໄປທາງໃດ? ໂອເຄ ບໍ່ເປັນຫຍັງ ໄປກາງບ້ານລະ ລະອອກໄປຊື້ຢາສູບ. ອອກໄປຮ້ານຄ້າ. ແມ່ນ ເມື່ອກີ້ນີ້ຫັ້ນມາແຕ່ໄປຕັດຜົມ. ໂດຍ ເພິ່ນໄປຕັດຜົມ ບອກໃຫ້ໄປຕັດຜົມແດ່ວ່າ ພໍ່ເພິ່ນຫັ້ນບໍ່? ແມ່ນ. ພີ່ນ້ອງເອີຍເນາະ ເຂົ້າມາຢາມນ້ອງເພິ່ນຊ່ວງແລງໆ. ໂອລີກະມີທີມງານມາຫາຢູ່ບໍ່ມື້ນີ້ລູກ? ມີຢູ່ ຫຼາຍຄົນເຕີບ ຫຼາຍຄົນເຕີບ. ໂດຍ ໃຜມາ? ຈື່ເພິ່ນຢູ່ບໍ່? ເພິ່ນ ໃຜເກາະ? ບ່າວຈັນບໍ່? ບ່າວຈັນ. ຄືວ່າຢູ່ເຫັນລົດສວນກັນຢູ່ກີ້ນີ້. ໂອເຄ ເພິ່ນເອົາຫຍັງມາໃຫ້ລູກ? ເອົາເຂົ້າກັບເງິນ ເອົາເຂົ້າ 500,000. ໂອ້ ໄດ້ ພີ່ນ້ອງເອີຍເນາະ ແມ່ນເຮືອນຮັກເດີ ບໍ່ຈັກດອກນີ້ບໍ່? ບໍ່ແມ່ນບໍ່ນະ ສອງສອບເລີຍບໍ່? ສອບດຽວ. ອໍ ຫ້ອງບໍ່ຕຽງແດ່ ສອງສອບບໍ່? ແມ່ນ ຫ້ອງບໍ່ຕຽງສອງສອບ. ໂອ້ ພີ່ນ້ອງ ບໍ່ຕຽງອີກ ມື້ວານນີ້ບໍ່ລີ ແມ່ນ ບ່າວນິວ ພຸ້ນ ບ່າວນິວ. ໂອ້ ຊ່ຳຊິກິນ ຊ່ຳຊິກິນ ຫຼາຍເດືອນເຕີບຢູ່ດອກເນາະ. ໂດຍ ຄັກແລ້ວ ດີໃຈນຳແລ້ວຊັ້ນນະ. ດີໃຈ ໂອ້ຍ ຄືນນີ້ຈົນນອນບໍ່ຫຼັບ ດີໃຈ ຕື່ນເຕັ້ນ. ໂອ້ຍ ນອນຈົນບໍ່ຫຼັບ. ແມ່ນ ບໍ່ໄດ້ນອນເບິດ. ນັ່ງອັນນີ້ແລ້ວລະເມີ ລະເມີຫຍັງລູກ? ເຈົ້າລະເມີຫຍັງລູກ? ລະເມີ ລະເມີໄດ້ຈັບເງິນ. ບໍ່? ແມ່ນ. ລະເມີ ຈະຄ່ອຍພາກັນຫົວຢູ່ສອງຄົນແມ່ກັບລູກນີ້. ເວົ້າແນວໃດຫາ ເວົ້າແນວໃດ ລະເມີເວົ້າແບບໃດລູກ? ລະເມີໄດ້ຍິນເອື້ອຍເວົ້າວ່າ ມາ ວ່າ ມາເງິນຫາ ເອົາມາໃຫ້ຂ້ອຍແມ່ ຈັບມືໄປຊິ ເພິ່ນບໍ່ເຄີຍເຫັນເງິນເດ້. ຂໍໂທດເດີ ຈະດຶງ ດຶງ ເປັນເຈ້ຍຈຸບອອກມາກໍໄດ້. ໂອເຄ ໂອເຄ ໄດ້ແລ້ວ ໄດ້ແລ້ວ. ເພິ່ນລະເມີ ໄປວ່າລະເມີໄປສັ່ງເດ້. ດີໃຈໄດ້ເງິນຕິລູກ? ແມ່ນ ເອື້ອຍເພິ່ນກໍຫົວແລ້ວວ່າຊັ້ນ ຄືນນີ້ ແມ່ວ່າແມ່ນຫຍັງ ເບິ່ງແດ່ ເພິ່ນລະເມີວ່າ ມາວ່ານັບເງິນມື ນັບມືເພິ່ນລະເມີ. ມານັ່ງແບບວ່າຮຽງໆກັນໄດ້ບໍ່? ຢູ່ຄອນນີ້ໄດ້ບໍ່? ຕັ້ງໃຫ້ ໃຫ້ຊຸມເຈົ້ານັ່ງຮຽງກັນຫັ້ນນະ. ໂອ້ ໄດ້ແລ້ວ ມານັ່ງຮຽງກັນຫັ້ນນະ. ເອີ ໃຫ້ມັນໂອເຄ ໂອເຄ ວ່າຊິລົມນຳຈັກໜ່ອຍ. ໂດຍ. ເອີ ສະບາຍດີເດີຕູ້ເດີ. ມາແຕ່ໃສນະ? ມາແຕ່ກາງບ້ານ. ມາແຕ່ອັນນັ້ນ ໄປເບິ່ງວ່າເພິ່ນຈະຂາຍຫຍັງກໍ ທີ່ຢູ່ທີ່ເຢີເດ້. ທີ່ດິນບໍ່? ແມ່ນ ນັ້ນໂພດ. ເອີ ພໍດີແລ້ວ ສາມາກ່ອນ. ມັນຄັບແຄບໂພດ. ເອີ ມາລົມກັນນະ ບໍ່ເປັນຫຍັງ ມາລົມກ່ອນ ມາລົມກ່ອນ ບໍ່ເປັນຫຍັງ. ພໍດີເລີຍ ວ່າຊິຖາມເລື່ອງນີ້ພໍດີຫັ້ນນະ ກໍມັນນີ້ ໂພດ ມັນຄັບແຄບ ຈັ່ງໃດ ມັນເປັນແນວໃດ? ໂອ້ຍ ດິນຫັ້ນແບບວ່າ ຢູ່ກໍມັນໄດ້ຢູ່ລູກເອີຍ ແຕ່ມັນແພງໂພດ ເພາະວ່າທັງເຮືອນທັງຫຍັງ. ເພິ່ນມີເຮືອນໃຫ້ພ້ອມ? ແມ່ນ. ເຮືອນກໍມັນຫ້ອງດຽວບໍ່ ສອງຫ້ອງ. ສອງຫ້ອງນີ້ແຫຼະ. ເຮືອນແບບວ່າທັງເປັນໄມ້ດອກ ທັງລຸ່ມເລີຍ ເຂົາກໍ່ເຂົາຫຍັງເດ້. ໂດຍ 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 ໂດຍ. ເພາະວ່າເຂົາຢາກຂາຍແພງ 250,000 ພຸ້ນ. 250,000. ແມ່ນ. ມັນເກີນ ມັນເກີນນັ້ນໂພດ. ແລະບັດນີ້ໄປເບິ່ງເຮືອນຫັ້ນ ມັນບໍ່ໄດ້ຊົມໄດ້ເງິນ 250,000 ຫັ້ນໃດ. ມັນເວົ້າເກີນເງິນໂພດ. ແບບບໍ່ໄດ້ທາສີ ບໍ່ໄດ້ຫຍັງ ບໍ່ໄດ້ກໍ່ ແບບບໍ່ໄດ້ໂບກ ບໍ່ໄດ້ຫຍັງເລີຍນະ ມີແຕ່ກໍ່ຊື່ໆ. ດິນກວ້າງບໍ່? ມັນກໍ ເອີ ກໍກວ້າງເຕີບ ມັນກໍໄດ້ຢູ່. 10 ນີ້ຫວາ? ຮະ? 10 ຄູນ 20 ບໍ່? ເອີ ມັນກໍກວ້າງເຕີບ. ໄກບໍ່ນີ້ເຂົ້າໄປ ນີ້ນະ ໃກ້ໆນີ້ນະ. ມີເຮືອນສາມຫຼັງ ສີ່ຫຼັງ. ກໍກວ້າງເຕີບດິນຫະ ກະ ແຕ່ວ່າມີເຮືອນພ້ອມນີ້ນະ. ມີເຮືອນ ມີໜ້າບ້ານ ມີໜ້າບ້ານຫັ້ນກວ້າງເຕີບ ໜ້າບ້ານນະ. ມີໄຟ ມີນ້ຳ. ມີໄຟ ມີນ້ຳ. ເອົາເລີຍ ເຈົ້າຂອງເພິ່ນໄປໃສຫະ? ເຈົ້າຂອງເພິ່ນຢູ່ນະຫັ້ນແຫຼະ ແຕ່ເພິ່ນຢາກຂາຍ. ຂາຍ. ໂອ້. ເພິ່ນຢາກຂາຍ ມັນບໍ່ມີບ່ອນຢູ່ເດ້ ເພິ່ນບໍ່ມີຄົນຢູ່ ແລ້ວເພິ່ນຢາກຂາຍ. ຢາກຂາຍອອກ. ແມ່ນ ເພາະວ່າເພິ່ນມີຫຼາຍເດ້ ເບິ່ງ ໄປເບິ່ງໄກ່ ໄກ່ມັນຊິກິນ. ແລ້ວບາດນີ້ຫັ້ນ ສົມມຸດວ່າ ຄັນວ່າຊິຊື້ພັດຢ້ານລູກນີ້ເງິນບໍ່ພໍຫັ້ນນາ. ກໍແລ້ວແຕ່ລູກ ແລ້ວແຕ່ລູກຊິວ່າ. ໂອ້ ມັນກໍແພງເຕີບເດ້ເນາະ ເງິນ 200,000 ເນາະ. 200,000 ມັນກໍແພງໂພດ. ເງິນກີບເຮົາຍັງພໍວ່າຢູ່. ອັນນັ້ນ 200,000 ບາດພຸ້ນ. ມັນກໍໄດ້ ຕັ້ງກ້ອງກ່ອນແປັບໜຶ່ງ. ເອີ ມັນກໍບໍ່ຕິແຫຼະ ເພາະວ່າມັນມີເຮືອນພ້ອມເດ້. ແມ່ນ. ທັງເຮືອນທັງດິນເຮີ້ຍ. ເອົ້າ ເຮົາຖາມຈັ່ງຊີ້ຊະ ຄັນສົມມຸດວ່າ ຄັນທຸເຈົ້າແບບມີເງິນທຸເຈົ້າເອງ ທຸເຈົ້າຊິຊື້ບໍ່ຢູ່ຫັ້ນ? ບໍ່ຊື້. ບໍ່ ບໍ່ເອົາ. ບໍ່ຢາກໄດ້ລູກ ເພາະວ່າມັນຢູ່ທາງກາງເດ້ ເບື້ອງນັ້ນກໍເຮືອນຄົນ ເບື້ອງນີ້ກໍເຮືອນຄົນ. ໂອເຄ ຢາ ບໍ່ເປັນຫຍັງຊັ້ນນະ. ມັນອັນນັ້ນໂພດ ມັນເຂບໂພດ ມັນອຶດອັດນະ ຄັນຊິເວົ້າ. ບໍ່ເປັນຫຍັງ ໃຈເຢັນໆ. ໂດຍ. ຄ່ອຍຫາໄປເບິ່ງໝ່ອງໃໝ່ ເພາະວ່າເຮົາກໍບໍ່ທັນໄດ້ມີເງິນມີຫຍັງເດ້. ແມ່ນແລ້ວ. ເອົາເປັນດິນດີກວ່າ. ແມ່ນ. ເຮົາວ່າ. ໂດຍ ເອົາເປັນດິນ ເພາະວ່າເຮົາເຮັດເຮືອນ ບາງທີເຮົາໄດ້ເຮືອນ ເຮົາຢາກໄດ້ແບບອື່ນເດ້. ເຮົາ ແມ່ນ ບາງທີມັນໄດ້ມັກ ເຮົາເຮັດເອງ ເຮົາເລືອກເອງຫັ້ນນະ. ໂດຍ. ສົມມຸດວ່າອະນາຄົດເຮົາຢາກເຮັດຫັ້ນນະ. ແມ່ນ. 250,000 ມັນກໍໂອເຄ ມັນມີໄຟມີນ້ຳ ກະຖາມວ່າແພງບໍ່ ມັນກະບໍ່ແພງປານໃດເດ້. ແມ່ນ. ມັນມີຄົບເບິດເລີຍເດ້ຊະ ມີເຮືອນພ້ອມ. ໂດຍ. ເຮືອນດິນບໍ່ພໍ່? ເຮືອນ ເຮືອນດິນນີ້ແຫຼະ ດິນ ແຕ່ຢູ່ເທິງຫາມັນເປັນໄມ້ ໄມ້ຢູ່ເທິງ. ໂອ້. ແຕ່ຢູ່ລຸ່ມນີ້ມັນເປັນດິນ ເຂົາເຈົ້າເທເບິດແລ້ວນະ ເຂົາເຈົ້າວ່າບໍ່ໄດ້ ເສົາໄມ້ ອັນນັ້ນ ເສົາໄມ້ເທກໍ່ນີ້ຄື ເຂົາຈະບໍ່ໄດ້ເທປູ ອັນນັ້ນຊື່ໆ ບໍ່ໄດ້ປູກະໂຫຼກະລີ ແບບເທພື້ນຊື່ໆ. ເອີ ບໍ່ເປັນຫຍັງ ແບບທຳມະຊາດນີ້ນະ. ກໍບໍ່ເປັນຫຍັງເນາະ ພື້ນ ມັນແພງຫັ້ນແຫຼະເຮົາ. ໂດຍ. ໃຈເຢັນໆ ໃຈເຢັນ ໃຈເຢັນໆ. ໂດຍ. ແລ້ວຈະວ່າ ຈະຄ່ອຍຫາໝ່ອງມັນເໝາະໆແດ່. ມັນຖາມແມ່ປ້ານັ້ນນະ ດິນປ້າໄຂ່ນະ ດິນປ້າໄຂ່ຫະ ຂໍແບ່ງຂໍປັນ. ບາດນີ້ຫັ້ນ ໄດ້ບໍ່? ຄືວ່າບ່າວບຸວ່າຕິດກັບທາງພູຊີນີ້ເດ້ ທາງແຍກອັນນັ້ນຫັ້ນເດ້ ທາງອັນນັ້ນຫັ້ນເດ້ ໃກ້ທາງຫັ້ນເດ້ ບ້ານກົກວິກຫັ້ນ. ລາວເວົ້າວ່າ ໄດ້ຍິນເຂົາເຈົ້າເວົ້າວ່າ ເຂົາຢາກຂາຍຄືກັນ ອັນ ແຄມໜອງອະ. ແມ່ນ. ມັນຊິເປັນອັນດິນສົບໝູໄດ້ນະ. ມັນບໍ່ໄດ້ກວ້າງໃດ. ກໍມັນບໍ່ໄດ້ກວ້າງ ແຕ່ມາບໍ່ເອົາ ມັນຊ່ວຍ ດິນມັນຊ່ວຍແຫຼະ ຊ່ວຍເພິ່ນວ່າ. ນ້ຳຫຼາຍມັນເຈື່ອນອອກ ເຈື່ອນເຂົ້າໄປ ເຈື່ອນອອກໄປແບບນີ້. ນີ້ນະ ນີ້ ນີ້ບໍ່ ໄດ້ຍິນບັກຍ່າງວ່າ ນີ້ບ່ອນເຂົາເຈົ້າດຸດ. ກໍໄປຫາເບິ່ງເດີຕູ້ເດີ ໝ່ອງໃດມັນເໝາະມັນສົມກະໄປຖາມເພິ່ນເບິ່ງ ແລ້ວກະມາບອກຊຸມເຮົາ ຊຸມເຮົາຊິໄປເບິ່ງ ໄປເບິ່ງນຳ ລາຄົມລາຄາເທົ່າໃດ ກໍຖາມເພິ່ນເບິ່ງລະອຽດກ່ອນ. ຫັ້ນແຫຼ້ວ ເອົາໝ່ອງມັນຄັກໆແດ່ ມັນສົມກັບ ແຕ່ວ່າຢ້ຳອີກເທື່ອໜຶ່ງວ່າຍັງບໍ່ມີໃຜມີເງິນຊື້ຫັ້ນນະ. ແມ່ນ ກໍໄປເບິ່ງໄວ້ ເບິ່ງໄວ້ກ່ອນ ເພື່ອມີ FC ຢາກຊ່ອຍຫັ້ນນະ. ໂດຍ ຊິໄດ້ບໍ່ໄດ້ເຮົາກໍບໍ່ຈັກນຳໂຕນີ້ ໃຈເຢັນໆ. ໂດຍ ໂດຍ ໄປຫາເບິ່ງຫັ້ນແລ້ວ. ແຖວທາງເຂົ້ານີ້ບໍ່ມີບໍ່ຊະ? ຄືຊົງຊິເໝາະແທ້ວ່າແຖວທາງເຂົ້ານີ້. ທາງເຂົ້າອັນນີ້ບໍ່? ທາງເຂົ້າ ບໍ່ມີບໍ່? ເພິ່ນຈະຂາຍແພງບໍ່? ບ່ອນນັ້ນນີ້ ມຶງໄລ່ໃກ້ກ່ອນ. ຮະ ໄລ່ໃກ້ລູກ ໄລ່ໃກ້ໆ ໃກ້ລູກ ອັນນັ້ນລູກ ໄກ່ຂຶ້ນໄປຊັບເຂົ້າ. ທາງເຂົ້າກໍໜອງຕາໄຫຼຫັ້ນເດ້ ເຫັນບໍ່? ບ່ອນເຂົາເຈົ້າຕິດປ້າຍຫັ້ນ ເຂົາກໍຢາກຂາຍນະ. ໜອງຕາໄຫຼຢູ່ໂນນຫັ້ນເດ້ ນີ້ໂນນຫັ້ນເດ້ ໂນນເທິງພຸ້ນ ໂນນເທິງຫັ້ນເດ້ ຕິດກັບກົກໝາກລຳໄຍຫັ້ນເດ້. ໄປຖາມເບິ່ງ ຖາມເບິ່ງ ຖາມເບິ່ງ ທາງຕິດທາງຢາງບໍ່? ແມ່ນ ຕິດກັບທາງຢາງ ຢ້ານແພງເດ້ ທາງຢາງ. ແມ່ນ ແພງແທ້ເລີຍ. ຝົນມາແລ້ວນາງເອີຍ ບາດນີ້. ໂດຍ ໄປເອົາຄັນຈອງໃຫ້ນ້າບ່າວເລີຍ ມານັ່ງ ໂອ້ຍເນາະ ຄັນຈອງຢູ່ພຸ້ນລູກ ຄັນຈອງຢູ່ພຸ້ນ. ວ່າຊີວິດເດຍັງບໍ່ວິດຢູ່ເນາະ ຝົນກໍໄດ້ເນາະ ຈັກມື້ໄດ້ຊິຢຸດຝົນ. ໄປນັ່ງຢູ່ຕູບກໍໄດ້ລະ ໄປ ນ້າບ່າວຊິໄປພຸ້ນໄປ. ຍຸງເດ້. ໂອ້ຍ ຢ່າມັນ ຢ່າມັນ ບໍ່ເປັນຫຍັງ. ດຽວມາພີ້ກ່ອນ ກຳລັງໜຶ້ງເຂົ້າຢູ່ບໍ່ຫາລູກ? ບໍ່ເປັນຫຍັງ ບໍ່ເປັນຫຍັງ ມາລົມນຳນ້ອງມັນພີ້ກ່ອນ ຝົນມັນຕົກພີ່ນ້ອງເອີຍ. ໂອ້ ຄວັນກຸ້ມຢູ່. ນ້ອງກຳລັງໜຶ້ງເຂົ້າ ຕວດໆຢູ່ ກຳລັງຂຶ້ນໄອ. ມານັ່ງໃກ້ພີ້ກໍໄດ້ລູກ ດຽວນ້າບ່າວລົມນຳຢູ່ພີ້ ບໍ່ເປັນຫຍັງ. ລົມນຳນ້ອງຫຼ້າເພິ່ນກ່ອນ ແລ້ວກໍໃຫ້ຕູ້ລາວຖາມເບິ່ງດິນເບິ່ງດອນນີ້ພີ່ນ້ອງ ບັດຖ້າມີເງິນ ຖ້າມີເງິນກໍຈັ່ງວ່າກັນ ໃຫ້ຊອກເບິ່ງຫັ້ນນະ ຊື້ດິນຊື້ດອນໃຫ້ ກະບະເຮັດຈັ່ງໃດ. ຄວັນກຸ້ມໆບາດນີ້ ໄມ້ລະບໍ່ກໍຊິປຽກເດ້ນີ້ນະ ເບິ່ງກັນເດີ ນ້າບ່າວເບິ່ງກ່ອນ. ເອົາໃສ່ນີ້ລູກ ເອົາໃສ່ຄໍ. ເຮັດພໍ ໂອ້ ຍຸງຫຼາຍເນາະຫຼານເນາະ. ໂອ້ ນ້າບ່າວກໍລືມຊື້ຢາກັນຍຸງມາໃຫ້ຈ້ອຍ. ເຄີຍທາຢູ່ຕິຢາກັນຍຸງ ມີບໍ່ຢາກັນຍຸງ? ແຕ່ມີແຕ່ເອົາແບບອູດເອົາບໍ່? ເອົາແບບອູດກະບໍ່ຢູ່. ເອົາແບບອູດກະບໍ່ຢູ່ ທາຢູ່ ເປັນແລວ ເປັນຄືຄຣີມນະ ທາ ທາໄດ້ຢູ່ ນ້າບ່າວເຄີຍທານະ ທາ ໃຊ່ນີ້ຖ້າທາ ມັນແບບເປັນທູບອີສັງນີ້ບໍ່ຢູ່ ບໍ່ຢູ່ ມັນຍັງກັດຄືເກົ່າ ມັນຍັງກັດຄືເກົ່າ. ກໍມາລົມນຳນ້ອງເພິ່ນ ແລ້ວກະຈັ່ງຄ່ອຍວ່າກັນເລື່ອງດິນເລື່ອງດອນ ກັບຝົນກໍຕົກພີ່ນ້ອງເນາະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໝີ່ ໝີ່ ແລ້ວກະ ກິນກັບປາກະປ໋ອງ ແລ້ວກະຮອດດອກ ຮອດດອກນຳນີ້. ໝີ່ນຳນີ້ ໝີ່ກິນຕອນເຊົ້າ ແລ້ວກະຮອດດອກກະກິນຕອນທ່ຽງ. ຮອດດອກບໍ່ຕຽງບໍ່? ໂດຍ. ເຈົ້າເອົາໄວ້ໃສບັດນີ້? ຈັກຫຼາຍເຕີບບໍ່ເພິ່ນຊື້ມາໃຫ້? ບໍ່ ໜ້ອຍໜຶ່ງ. ເຈົ້າໜຶ້ງເບິດແລ້ວ? ຍັງ. ມັນບໍ່ບູດບໍ່ລູກ? ເອົາໄວ້ຕົ້ມໃສ່ໝີ່. ໄວ້ຕົ້ມໃສ່ໝີ່ນຳແດ່. ມັນບໍ່ບູດ. ເພາະວ່າຍັງເຫຼືອໜ້ອຍໜຶ່ງ ແຕ່ວ່າລູກຊີ້ນນະຫຼາຍເຕີບ. ຫຍັບເຂົ້າໃນພຸ້ນປະ ນ້າບ່າວຊິເອົານີ້ຕັ້ງນີ້ ມັນປຽກໄມ້ນ້າບ່າວ. ຫຍັບເຂົ້າໄປນັ່ງໝ່ອງພຸ້ນ ຮິມໆພຸ້ນ. ຫຍັບໄປລູກ ດຶງໄປ. ຫຍັບໄປອີກ ຫຍັບໄປອີກ ສຸດໆ ເບິ່ງ ເບິ່ງ ສຸດໆເລີຍ. ກ້ອງນ້າບ່າວບໍ່ເຫັນຊຸມເຈົ້າ. ຫຍັບໄປອີກ. ໂອເຄ ໂອເຄ ໂອເຄ. ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ບ່າວຈັນຕິ ມື້ນີ້ຕິ? ໂດຍ. ບ່າວຫຍັງມາຫານີ້? ໄດ້ແລ້ວບໍ່ລົດຖີບ? ຍັງ. ຍັງບໍ່ທັນໄດ້ຊ້ຳ. ເພິ່ນເວົ້າວ່າຊິຊື້ມາໃຫ້ບໍ່ ຫຼືວ່າແນວໃດ? ນ້າບ່າວຟັງຄືວ່າບໍ່ແມ່ນນະ ຕາມນ້າບ່າວຟັງເພິ່ນເວົ້ານີ້ ຄືວ່າບໍ່ໄດ້ຊື້ມາໃຫ້ແມ່ນບໍ່? ໂດຍ. ເຈົ້າຄືວ່າເພິ່ນຊິຊື້ມາໃຫ້ຊະ? ແຕ່ວ່າເພິ່ນເວົ້າວ່າ ອັນມື້ໜ້າຊິຊື້ມາໃຫ້ ແຕ່ບໍ່ເຫັນເພິ່ນຊື້ມາໃຫ້ຊ້ຳ. ອ້າຍໄດ້ຍິນຄືວ່າມີແຕ່ວ່າເພິ່ນວ່າ ຖ້າຊື້ກໍຊື້ແບບກັນນ້ຳຊື່ໆບໍ? ຄືບໍ່ໄດ້ວ່າຊິຊື້ມາໃຫ້. ບໍ່ເປັນຫຍັງ ດຽວຊິຖາມທ້າວນິວເບິ່ງ. ພໍໄດ້ຍິນນ້ອງເພິ່ນວ່າທ້າວນິວຊິຊື້ມາໃຫ້ ນ້ອງນິວຫັ້ນແຫຼະ. ບໍ່ຮູ້ວ່າຊິຊື້ ມີເງິນຊື້ແລ້ວບໍ່ ຫຼືຈັ່ງໃດຫັ້ນນະ. ກໍຈັ່ງໄດ້ຮູ້ກັນພີ່ນ້ອງເນາະ. ລົດຖີບໄຟຟ້າກໍ ໂອ້ ຍາມຝົນນີ້ລະບ່າວບໍ່ຢາກແນະນຳປານໃດ. ໝ່ອງສາກໝ່ອງຫຍັງກໍຍາກອີກ. ເພ ເພໄວນີ້ພີ່ນ້ອງເອີຍ. ເປັນໄປໄດ້ເອົາລົດຖີບໂຕດີໆດີກວ່າ ລົດຈັກກະຍານ LA ນະ. ແຕ່ກໍສຸດແລ້ວແຕ່ດອກວ່າ. ເຂົ້າແລງອັນນີ້ບໍ່ລູກ? ອາຫານແລງເນາະ. ຊິກິນຫຍັງມື້ແລງນີ້? ນ້າບ່າວກິນນຳໄດ້ບໍ່? ໄດ້. ຊິເອົາເຮັດຫຍັງສູ່ນ້າບ່າວກິນ? ສົມມຸດວ່າ ກະຊຸບກະຊິບ ເຮັດຫຍັງ? ທອດໄຂ່ໃສ່ຮອດດອກ. ປູ ຍຸງບໍ່ລູກ? ໂອ້ຍ ກະບະ ລືມອີ່ຫຼີນະ ບ່າວກໍນຶກວ່າຊຸມເຈົ້າມີຢາກັນຫຍອກຢາກັນຍຸງລະ ມັນອັນນັ້ນ. ພີ່ນ້ອງເອີຍ ກໍໄປລ້າງໝໍ້ຖ້າເລີຍກິນ. ຕາ ຊິເຮັດແຫຼະ ໃຈເຢັນໆ ບໍ່ພ້າວ ຄຸຍກັນກ່ອນ. ຊິທອດໄຂ່ບໍ່ລູກ? ໂອ້ຍ ບໍ່ພ້າວທອດ. ໃສ່ຮອດດອກບໍ່? ໃສ່ຮອດດອກຕິ? ເຮັດເປັນຕິ? ບໍ່ຄ່ອຍໃສ່ດອກໄຂ່. ຢ່າເຮັດເຄັມຫຼາຍເດີ. ຢ່າເຮັດເຄັມຫຼາຍ. ເຈົ້າກະ ວານນີ້ເຄັມບໍ່ນາງ ວານນີ້? ເຄັມ. ເຄັມ ຫົວເລາະ. ເຈົ້າກະຊີມເບິ່ງໄຂ່ດິບ. ໃສ່ນ້ຳຕານນຳ. ໂອ້ຍ ໃສ່ເກືອນຳ ແປ້ງນົວນຳ. ບໍ່ ກະ ໃສ່ແປ້ງນົວຫັ້ນແຫຼະ ບໍ່ມັກກະ ໃສ່ໂລດນ້ຳຕານ ເພາະ ບັນຍາກາດຢູ່ກະຕູບນ້ອງໆເພິ່ນ ພີ່ນ້ອງກະ ຈິນຈິໂປ. ບັນຍາກາດເປັນໄປດ້ວຍຄວາມຊຸ່ມເຢັນຄືເກົ່າ ຝົນເລີ່ມລິນໆມາອີກ ແລ້ວກະຍຸງກໍເລີ່ມປຸບປັບປຸບປັບມາ ເຮົາກໍມາຕອນແລງໆນີ້ ເພາະວ່າລີກໍຄືຮູ້ຫັ້ນແຫຼະ ຫຼາຍທາງໄປພີ່ນ້ອງເອີຍ ມາຊ່ວງແລງ. ກໍເຫັນທີມງານມາຢູ່ ມື້ນີ້ກໍໄດ້ ຕອນຊ່ວງເວັນໆ ຫຼາຍຄົນ. ບ່າວແສນມາບໍ່? ບ່າວແສນມາ. ໂອເຄ ບ່າວແສນກໍສົ່ງຫາວ່າຢາກມາຫັ້ນນະ ແລ້ວກໍມີບ່າວຫຍັງອີກມານີ້? ບ່າວແສນ ແລ້ວກະ ບ່າວແສນເພິ່ນມາຈັກຄົນ ບ່າວແສນ? ເອົ້າ ເຫັນເພິ່ນມາສອງຫຼືສາມນີ້ແຫຼະ. ມີຜູ້ຍິງນຳ ມີຜູ້ຍິງນຳ. ບໍ່ແມ່ນ. ບ່າວແສນໂຕລາວມານັ່ງສຳພາດເຮົາຫວ່າງກີ້ນີ້ ຫວ່າງອັນນັ້ນເດ້. ບໍ່ໄດ້ມີຜູ້ຍິງມາ. ໂອ້ ຍຸງ ໂອ້ ຮຽບຮ້ອຍ ແດງຈຶ່ງຄື. ພີ່ນ້ອງເນາະ ມັນຕ້ອງທາລະ ເອົາບໍ່ຢູ່ລະ ນ້ຳບ່າວວ່ານີ້. ຂະໜົມກິນເບິດລະບໍ່ ຂະໜົມລູກ? ຮະ? ຍັງຫຼືເບິດ? ເບິດ ເບິດ. ປາດໂທ້ ກິນພິລຶກແທ້ເຮີ້ຍ. ມັນບໍ່ເປັນເບົາຫວານບໍ່? ພໍ່ກິນນຳ ພໍ່ກິນນຳ ແມ່ກິນນຳ. ໃຜກິນຫຼາຍກວ່າໝູ່? ນາງ ຮະ? ນາງສອນລາວກິນຫຼາຍ. ນາງສອນບໍ່? ລາວກໍກິນຫຼາຍ. ແມ່ນບໍ່? ຂ້ອຍຕື່ນມາແຕ່ເຊົ້າ ຂ້ອຍເຫັນເຈົ້ານັ່ງກິນງົບໆ. ເບິ່ງລະ ເຫືອນເລາະ ມີແຕ່ແພງແນ່ນ້ອງເພິ່ນນີ້ ກິນໂລດ ແຕ່ວ່າກໍພໍປະມານຫັ້ນແຫຼະເຮີ້ຍ ກິນຫຼາຍກໍຢູ່ ເປັນໂລກເປັນໄພໄດ໋ ເຫັນວ່າກໍໄດ້. ຍຸງເລີ່ມມາພຸບພັບພຸບພັບ ພີ່ນ້ອງເນາະ ໃກ້ຊິເປີດໂຮງຮຽນແລ້ວເດ້ນີ້ເນາະ ນາງເນາະ. ໂດຍ. ເຈາະເຂົ້າ ເຈາະເຂົ້າແລ້ວເດ້ນີ້. ເຮັດຈັ່ງໃດ? ອ່ະ ໂອເຄ ມີແຕ່ເບິ່ງເດີ ຟັງເດີ ນ້າບ່າວຊິເວົ້າໃຫ້ຟັງ. ມີ FC ຝາກເງິນມາໃຫ້ເຈົ້າ ເພິ່ນຝາກເງິນມາໃຫ້ 500 ບາດ ພີ່ນ້ອງເອີຍເນາະ. ຊິເອົາເງິນໃຫ້ອີ່ຫຼ້າເພິ່ນກ່ອນ. ໄດ້ເງິນໄດ້ເລີຍ ຈົນລະເມີວ່ານີ້ບໍ ຈົນລະເມີວ່າໄດ້ຈັບເງິນບໍລູກ? ພິລຶກພິລືເນາະ. ກາງເດິກ ກາງເດິກເພິ່ນຕື່ນ ກາງເດິກເພິ່ນຕື່ນມາແລ້ວກະ ເພາະວ່າຍັງບໍ່ໄດ້ນອນ ເພິ່ນເວົ້າແນວໃດ ເພິ່ນເວົ້າແນວໃດ? ເຮົາກັບແມ່ຫາຍັງບໍ່ໄດ້ນອນ ເພິ່ນວ່າ ມາ ມາເງິນ ວ່າຈັ່ງຊີ້ ເຮົາກໍວ່າ ຮະ ຍ້າຍປຸກເພິ່ນ ເພິ່ນຢາກນອນ. ເຮົາກໍເລີຍວ່າ ແມ່ ຈະເບິ່ງດູລູກສາວເຈົ້ານະ ເປັນຫຍັງກໍບໍ່ຮູ້ ມາ ມາ ລະເມີ. ໜຶ່ງ ສອງ ສາມ ດີແລ້ວເອີຍ. ປໍ ສັບລາບຢູ່ສາມໂຕ ຈັບນະບ່າວ ແຕ່ມັນຄືບໍ່ຄັນເນາະ. ອ່ະ ຟັງເດີ ອີ່ຫຼ້າເດີ ມີເພິ່ນບອກວ່າ ເບິ່ງກ່ອນເດີ ເພິ່ນຊື່ວ່າໃຫ້ບອກວ່າ ນ້າມົງເອົາໃຫ້ເດີ ຜົມອາຍຸ 43 ປີ ນ້າມົງ ສະອົງ ມໍມົງ ນ້າມົງ ນ້າມົງຈາກຝັ່ງໄທ ຝາກເງິນມາໃຫ້ 500 ບາດເດີລະເດີ. 500 ບາດ ພໍດີນ້ອງຕ້າເພິ່ນໂອນມາໃຫ້ ບ່າວລີ ເພິ່ນຫັກເທົ່າໃດນີ້ ຫັກ 10 ບາດ ເພິ່ນຫັກໄປ 10 ບາດ ມັນກໍໄດ້ຊິເອົາໃຫ້ເບິ່ງ ນ້ອງຕ້າເພິ່ນຫັກໄປເຫຼືອຢູ່ ນີ້ພີ່ນ້ອງເອີຍ 325,000 ແຕ່ວ່ານ້າບ່າວໃຫ້ເຈົ້າ 350,000 ເລີຍເດີ. ນົບມືເອົາລູກ ນົບມືເອົາ ນົບມືເອົາ ນ້າມົງເພິ່ນຝາກມາໃຫ້ເດີ ນັບເບິ່ງດູຄົບບໍ່ລູກ 350,000 ນ້າບ່າວຕື່ມໃຫ້. ເອົາເງິນນ້າບ່າວຕື່ມໃຫ້. ຄົບ ຄົບບໍ່? 350,000 ເນາະ. ໂດຍ. ມື້ແລງລະເມີອີກ ຈັກມື້ແລງນີ້ບໍ ມານາງ ລະເມີໄດ້ຈັບເງິນອີກນະ ມື້ແລງນີ້. ພີ່ນ້ອງເອີຍເນາະ ຝາກຂອບມົກຂອບໃຈເພິ່ນແດ່ ເວົ້າເປັນລະບໍ? ເປັນຢູ່ໜ້ອຍໜຶ່ງ ເປັນຢູ່ໜ້ອຍໜຶ່ງ. ເອົາລອງເວົ້າເບິ່ງ ຟັງເດີ. ເພິ່ນຊື່ວ່ານ້າມົງເດີ ນ້າມົງ ຢູ່ຝັ່ງໄທ. ເອົາລອງເວົ້າເບິ່ງ ນົບມືຂຶ້ນພ້ອມກັນ ແຕ່ວ່າໃຫ້ຜູ້ໜຶ່ງເວົ້າ ເວົ້າຜູ້ດຽວກ່ອນ ເວົ້າທີລະຄົນຫັ້ນນະ. ຮະ ຂອບໃຈນ້າມົງເດີ ທີ່ຝາກເງິນມາໃຫ້ນ້ອງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ໂດຍ ສົມຄວາມປາດຖະໜາ ສົມຄວາມປາດຖະໜາ. ສາທຸ ສາທຸ. ເອົາສັ້ນໆ ສ່ຳນີ້ກໍໄດ້. ໂອເຄ ນົບມືຂຶ້ນນຳກັນ ຜູ້ນີ້ເວົ້າບັດນີ້. ນ້າຫຍັງເກາະ? ນ້າມົງ ນ້າມົງ. ຂອບໃຈນ້າມົງເດີ ທີ່ຝາກເງິນມາໃຫ້ຫຼານ. ໂດຍ. ຂໍໃຫ້ຢູ່ດີມີແຮງ ໂດຍ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ. ສາທຸ. ສາທຸ. ໂອເຄ ດີ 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 ເກັ່ງໆ ເວົ້າເປັນລະ. ພີ່ນ້ອງເອີຍເນາະ. ບໍ່ເກັບນີ້ມັນເປື້ອນນະ. ກໍມີ FC ຫຼາຍຄູ່ຫຼາຍຄົນກຳລັງໃຫ້ຄວາມສົນໃຈນ້ອງຫຼ້າເພິ່ນ ພີ່ນ້ອງເອີຍເນາະ ຕອນນີ້ ເພາະວ່ານ້ອງເພິ່ນກໍຢູ່ຮິມຊີ້ແຫຼະ ຮິມປ່າຮິມດອນ ກໍຍຸງບໍ່ຕ້ອງເວົ້າເຖິງ ພີ່ນ້ອງເບິ່ງໃນກ້ອງນີ້ອາດຈະທຳມະດາ ແລະ ພີ່ນ້ອງມາສຳຜັດຕົວຈິງເບິ່ງນີ້ ມັນລຶມບໍ່ລີນີ້ກໍເຕັມຢູ່ ປ້າ ສຸດຕິ່ງກະດິ່ງແມວ ຫຶມໆ ຢູ່ພີ່ນ້ອງເນາະ. ສຽງກົບສຽງຂຽດ ສຽງນົກສຽງໜູ ແຊວໆ ຢູ່ ຟັງຄັກໆ ພີ່ນ້ອງ ແອດແອດຢູ່. ຈື່ຊື່ນ້າບ່າວຢູ່ຕິ? ຈື່. ບ່າວຫຍັງ? ບ່າວລີ. ແລ້ວກໍຈື່ຊື່ໃຜອີກ? ລອງເລົ່າໃຫ້ນ້າບ່າວຟັງດູ. ມີບ່າວລີ ແລ້ວກະບ່າວບີ້ ບ່າວຕຽງທອງ. ໂອເຄ ສາມຄົນລະ. ບ່າວຫຍັງອີກ? ບ່າວຍາວ. ບ່າວຍາວ ສີ່. ບ່າວຕ້າ. ຫ້າ. ບ່າວນິວ. ຫົກ. ບ່າວເມກ. ເຈັດ. ແລ້ວກໍບ່າວໄຊ. ແປດ. ເອື້ອຍເບວ. ເກົ້າ. ບ່າວຈັນ. 10. ບ່າວຈັນ ແລ້ວກະ ໂອ້ 10 ຄົນແລ້ວເດ້ນີ້ ຈື່ເກັ່ງເຕີບຢູ່. ບ່າວຕູນ. 11. ບ່າວຕູນ. ຈື່ບໍ່ເບິດ ຫຼາຍຄົນ ຫຼາຍຄົນໂພດເນາະ ຍັງມາບໍ່ໄດ້ເບິດເດ້ນີ້ ຍັງມີອີກ ຍັງມີອີກຫຼາຍຄົນຢູ່. ກະນັ້ນແລ້ວເດີຫຼ້າເດີ ຈະໄດ້ ເອົາມາ ເອົາເຂົ້າມາຊ່ວຍ ເອົາເຂົ້າມາຊ່ວຍມາ ໄດ້ຊ່ວຍໄດ້ລະບໍ່? ໄດ້ຊ່ວຍ ຊ່ວຍ ຫັ້ນຊ່ວຍເຈົ້າ. ພະແນກຊ່ວຍບໍ່? ພະແນກຊ່ວຍ ພະແນກຊ່ວຍ. ແປັບ ເບິ່ງ ປົງໝໍ້ ປົງໝໍ້ ຮ້ອນໄດ໋ລູກ ຄ່ອຍໆ ໂອເຄ ຄ່ອຍໆ ລູກ. ເອົາແນວຊ່ວຍມາແດ່ ແນວຊ່ວຍມາ ຊ່ວຍກັນ ຊ່ວຍກັນ ໃຊ້ແນວຊ່ວຍ ແນວຊ່ວຍ ແນວຊ່ວຍ. ອ້າວ ກໍດຽວຂ້ອຍເຫັນເຈົ້າເອົາໄວ້ຢູ່. ເອົາໄວ້ໃສ ພີ້ໆ ບໍ່ແມ່ນບໍ່ ໃນກະເປົານີ້ ຄົນລະອັນບໍ່ ນີ້ບໍ່ ຕົວຂາດນີ້ບໍ່ ຫຼືຕົວໃດ? ແມ່ນບໍ່ວະ ຕົວນັ້ນ ຕົວໃດ ໃສ່ລູກ ເອົາໄປ ຢູ່ພີ້ ໃສ່ນ້ຳກ່ອນ. ໂອເຄ ເນາະ ເອົາເອງ. ເບິ່ງໆ ຄັນມັນປຽກກໍບໍ່ໃສ່ເດີ ເພາະວ່າມັນໃສ່ຫຼາຍແລ້ວມັນຊິອັນນັ້ນ ປຽກບໍ່? ມັນໃສ່ຫຼາຍມັນເປັນຫຍັງລູກ? ມັນຊືດ ມັນໜຽວ. ຮູ້ຈັກເວີຍ ແນວນັ້ນບໍ່? ຄ່ອຍໆ ມາ ຂ້ອຍໄປຫ້ອຍຫວດໄວ້ກ່ອນ. ມີຮອດມົດແດງ. ໂອ້ ເຂົ້າຍັງມີຮອດມົດແດງເຮີ້ຍ. ໂອ້ ມາພີ້ລູກ ມາພີ້ບັດນີ້ ຫ້ອຍແລ້ວມາພີ້ເດີ. ໂອເຄ. ໂອ້ຍ ອ້າວແລ້ວ ຕາຍ. ຄືໜຶ້ງຫຼາຍແທ້ມື້ນີ້ນະ ບໍ່ຮູ້ ພໍ່ເປັນຄົນໜຶ້ງມື້ນີ້. ເຈົ້າຖ້າເອົາໃສ່. ລາວຮູ້ວ່າລາວບ່າວຊິມາກິນເຂົ້ານຳປະຈະ ລາວໄດ້ໜຶ້ງຫຼາຍ ເຂົ້າເຢັນ ແຕ່ລາວໄວ້ເກືອໝາ. ເອົາໄວ້ ເອົາໄວ້. ກໍໄກ່ກໍໄດ້. ມີໝາ ແຕ່ວ່າ ມີ ໝາເຫົ່າໄດ້ນີ້ ຄົນມານີ້ເນາະ. ແຕ່ວ່າສ່ວນຫຼາຍອັນຄົນຮູ້ຈັກກັນມັນກໍບໍ່ເຫົ່າ. ກໍແນວແຫຼະ ນ້າບ່າວມາມັນກໍເລີ່ມບໍ່ເຫົ່າແລ້ວນີ້ເນາະ ມັນເລີ່ມລຶ້ງແລ້ວ. ມັນຈື່ກິ່ນ ມັນຈື່ກິ່ນ ພໍ່ແທ້ບໍ່ນີ້? ໂດຍ ເວລາແມ່ເຮົາໄປຮັບຈ້າງ ຕອນໄປຊື້ເຂົ້າກະ ມັນກະໄປແລ່ນນຳ. ແລ່ນໄປຮອດໂຮງສີຢູ່. ແມ່ນບໍ່ລະ? ໂອ້ ມັນຈື່ກິ່ນເພິ່ນ. ມັນໃສ່ລູກມັນນອນ. ໄປລ້າງມືກ່ອນ ບາຍບາຍ. ຫຼາຍ ສອງຕິບບໍ່ໄຫວຕິບໍ່? ມັນຕ້ອງສອງຕິບພຸ້ນຕິນ້າບ່າວອະ. ປຶບ ຊຶບ ຊຶບ ຄວັນກຸບໆ. ມາ ມານາງມາ. ບັນຍາກາດນ້ອງໆ ແມ່ ຢ່າພ້າວ ໃຊ້ຊີວິດຢູ່ນີ້ແຫຼະ ພີ່ນ້ອງເນາະ. ຂ້ອຍໜີບມັນໄວ້ກ່ອນ ມັນຈັ່ງບໍ່ແຕກ. ດີຝົນຕົກບໍ່ແຮງປານໃດ. ຕິບໜ້ອຍ. ໃສ່ຕິບດຽວເລີຍບໍ່ລະ? ໂດຍ. ໂຕ. ເອົາເຂົ້າໄວ້ໆ ຄືຊິຄັນໆ. ເຮັດ ປຶດ ຕຸ່ມ. ໂອ້ ໄດ້ແຫຼະ. ເອົາພັບໄວ້ ໄປລ້າງມືກ່ອນ. ລ້າງມືຢູ່ໃສບັດນີ້ນະ? ໂອເຄ ປານນັ້ນລະ ບ່າວກໍຊິຈົບຄລິບແລ້ວ. ສະບາຍດີກ່ອນມາ ສະບາຍດີເບິດສອງເດີ. ໂອເຄ ແລ້ວຈັ່ງວ່າກັນລູກ. ມາ ເອົາໄມ້ມາໃຫ້ນ້າບ່າວກ່ອນ. ໂອເຄ ໄປລ້າງມືກ່ອນ. ໂອເຄ ໄປ ລ້າງມືທຳຄວາມສະອາດກ່ອນ. ໄປ ໂອເຄເດີພີ່ນ້ອງເດີ. ນີ້ກະເປັນບັນຍາກາດຢູ່ກະຕູບນ້ອງໆເພິ່ນນີ້ແຫຼະຄືເກົ່າ. ບັນຍາກາດເນາະ ເປັນໄປດ້ວຍຄວາມງຽບສະຫງົບ ແລ້ວກະມີຝົນຕົກລົງມາເລັກນ້ອຍ ແຕ່ວ່າເຊົາແລ້ວກີ້ນີ້ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍ ນ້ອງໆເພິ່ນກະໃຊ້ນ້ຳຝົນ ໂຕ່ງນ້ຳຝົນຢູ່ ເພາະວ່າຝົນຕົກລິນເດ້ຊ່ວງນີ້. ຄັນວ່າບໍ່ມີນ້ຳຝົນກະໃຊ້ນ້ຳໜອງ ນ້ອງເພິ່ນວ່າ ເພາະວ່າມັນຍັງບໍ່ແມ່ນດິນຕົວເອງ ແຕ່ວ່າມີເງິນກະ ເຮົາບໍ່ສາມາດເຈາະນ້ຳໄດ້ ເພາະວ່າເປັນທີ່ເຂົາເຈົ້າເດ້ ເຈາະແລ້ວເຂົາເຈົ້າຮ້າຍອີກ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍແນວໃດກໍຈັ່ງວ່າກັນເນາະ. ຂອບມົກຂອບໃຈຫຼາຍໆ ທາງນ້ຳມົງເພິ່ນຝາກເງິນມາໃຫ້ຫຼານ 500 ບາດ ຫຼືວ່າປະມານ 325,000 ກີບ ບໍລິຕື່ມໃຫ້ອີກ 25,000 ເປັນ 350,000 ກີບນະ ພີ່ນ້ອງເນາະ. ຢູ່ດີມີແຮງ ໂຊກໝານລ່ຳລວຍເດີ ອ້າຍທາງນ້ຳມົງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ທີ່ຊ່ອຍຫຼານ ໃຫ້ຢູ່ດີມີແຮງ. ຂອບມົກຂອບໃຈຫຼາຍໆເນາະ ເຮັງໆປັງໆເດີ ສາທຸ. ແລ້ວກໍຂອບມົກຂອບໃຈ FC ທີ່ຕິດຕາມນ້ອງອອນນ້ອງສອນເຮົາ ຕິດຕາມໃນຕອນຕໍ່ໄປເນາະ. ເລື່ອງທີ່ດິນທີ່ດອນກໍຈັ່ງຄ່ອຍວ່າກັນ. ມາມື້ນີ້ກະທາງພໍ່ລາວວ່າເພິ່ນຢາກຂາຍດິນພ້ອມເຮືອນ ລາຄາ 250,000 ບາດ ຄືວ່າຊັ້ນແຫຼະ ແຕ່ວ່າບໍລີກໍຍັງບໍ່ທັນເຫັນຕົວຈິງ ແລ້ວຈັ່ງຄ່ອຍວ່າກັນ ແນວໃດກໍໄດ້. ສະບາຍດີ ບາຍບາຍ ພີ່ນ້ອງ.